ປະທານກອງທຶນຊ່ວຍເຫຼືອສັງຄົມສະພາແຫ່ງຊາດ ແລະ ອພສ ເມືອງສີໂຄດຕະບອງ ຮ່ວມກັບໂຮງຮຽນປະຖົມສົມບູນບ້ານໂນນຂີ້ເຫຼັກ ຈັດກິດຈະກຳສະເຫຼີມສະຫຼອງວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ ເນື່ອງໃນວັນປູກຕົ້ນໄມ້ແຫ່ງຊາດ ພ້ອມທັງມອບອຸປະກອນການຮຽນ ແລະ ທຶນການສຶກສາຈຳນວນໜຶ່ງໃຫ້ແກ່ນ້ອງໆນັກຮຽນ. ໃນວັນທີ 30 ພຶດສະພາ 2025 ທ່ານນາງ ວິພາວັນ ພົມວິຫານ ປະທານກອງທຶນຊ່ວຍເຫຼືອສັງຄົມສະພາແຫ່ງຊາດ ພ້ອມດ້ວຍຄະນະ ແລະ ພະອາຈານ ບຸນເສີຍ ເພົາພາສິດ ປະທານອົງການພຸດທະສາສະໜາສຳພັນເມືອງສີໂຄດຕະບອງ, ເຈົ້າອະທິການວັດມິງແກ້ວມຸງຄຸນໄຊຍາລາມ ບ້ານໂນນຂີ້ເຫຼັກ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ເຂົ້າຮ່ວມເປັນປະທານຈັດກິດຈະກຳສະເຫຼີມສະຫຼອງວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ ວັນທີ 1 ມິຖຸນາທີ່ຈະມາເຖິງນີ້, ໂດຍມີອຳນາດການປົກຄອງບ້ານ, ອຳນວຍການໂຮງຮຽນ, ຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມ. ພາຍໃນງານ, ບັນດາແຂກທີ່ເຂົ້າຮ່ວມ ແລະ ນ້ອງນັກຮຽນ ແມ່ນໄດ້ຮັບຟັງການເລົ່າເຖິງຄວາມໝາຍຄວາມສຳຄັນ ແລະ ປະຫວັດຄວາມເປັນມາຂອງວັນເດັກນ້ອຍສາກົນ ຕັ້ງແຕ່ເລີ່ມຈັດຕັ້ງການສະເຫຼີມສະຫຼອງໃນທົ່ວໂລກ ແລະ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈົນເຖິງປັດຈຸບັນ, ເຊິ່ງປີ 2025 ນີ້ ແມ່ນຄົບຮອບ 101 ປີ ແລະ ວັນປູກຕົ້ນໄມ້ແຫ່ງຊາດຄົບຮອບ 45 ປີ. ເຊິ່ງກິດຈະກຳດັ່ງກ່າວເປັນກິດຈະກຳໜຶ່ງທີ່ມີຄວາມໝາຍຄວາມສຳຄັນ, ເປັນການປູກຈິດສຳນຶກໃຫ້ນ້ອງນ້ອຍນັກຮຽນ ແລະ ພໍ່ແມ່ປະຊາຊົນເຫັນໄດ້ເຖິງຄວາມສຳຄັນໃນການປູກຕົ້ນໄມ້, ຕິດພັນກັບການພັດທະນາເດັກນ້ອຍເຍົາວະຊົນໄດ້ຮ່ວມກັນເປັນເຈົ້າການປູກ ແລະ ປົກປັກຮັກສາປ່າໄມ້, ສິ່ງແວດລ້ອມ, ເພາະເດັກນ້ອຍໃນວັນນີ້ຄືຜູ້ໃຫຍ່ໃນວັນໜ້າ ແລະ ແມ່ນຜູ້ສືບທອດຊະຕາກຳຂອງຊາດໃນອະນາຄົດ, ທັງເປັນການຄຸ້ມຄອງຊັບພະຍາກອນປ່າໄມ້ໃຫ້ຍືນຍົງ ແລະ ນອກນີ້ຍັງເປັນການພັດທະນາ, ປົກປ້ອງ ແລະ ການມີສ່ວນຮ່ວມຂອງເດັກບັນດາເຜົ່າໃນລາວ ໃຫ້ມີໄວເດັກທີ່ເຕັມໄປດ້ວຍຄວາມຜາສຸກ, ຄວາມອົບອຸ່ນ ແລະ ການດູແລເບິ່ງແຍງເປັນຢ່າງດີຈາກພໍ່ແມ່, ຍາດຕິພີ່ນ້ອງໃນຄອບຄົວ, ສັງຄົມ ແລະ ການຈັດຕັ້ງທຸກຂັ້ນ. ເພື່ອປ່ຽນແປງຈິນຕະນາການອັນເກົ່າແກ່ລ້າຫຼັງ ແລະ ຮີດຄອງປະເພນີດັ້ງເດີມທີ່ບໍ່ເຫັນຄວາມສຳຄັນຂອງເດັກ ໃນການປັບປຸງສະຖາບັນຄອບຄົວ ໂດຍໃຫ້ໂອກາດເທົ່າທຽມກັນລະຫວ່າງເດັກຍິງ ແລະ ເດັກຊາຍ. ໃນໂອກາດນີ້, ພະອາຈານ ບຸນເສີຍ ເພົາພາສິດ ກໍໄດ້ໃຫ້ການໂອ້ລົມ ຫຼື ເທດສະໜາ ເພື່ອໃຫ້ນ້ອງນ້ອຍນັກຮຽນໄດ້ຮູ້ຈັກຄວາມສຳຄັນຂອງການປູກຕົ້ນໄມ້ ແລະ ຮັກສາສິ່ງແວດລ້ອມ, ພ້ອມທັງປູກຈິດສຳນຶກໃຫ້ນັກຮຽນ ຫຼື ລູກຫຼານນັກຮຽນທີ່ເປັນໜໍ່ແໜງຂອງປະເທດຊາດ ໃຫ້ຮູ້ຈັກຄຸນງາມຄວາມດີ, ຮູ້ຈັກຮັກແພງຊ່ວຍເຫຼືອເຊິ່ງກັນແລະກັນ, ເຄົາລົບຕໍ່ຄູບາອາຈານ, ຜູ້ໃຫຍ່, ຜູ້ອາວຸໂສ ແລະ ເອົາໃຈໃສ່ໃນການສຶກສາຮ່ຳຮຽນ, ເປັນລູກສິດທີ່ດີຂອງຄູອາຈານ, ເປັນລູກທີ່ດີຂອງພໍ່ແມ່ ແລະ ເປັນພົນລະເມືອງດີຂອງປະເທດຊາດ, ພ້ອມກັນຕັ້ງໃຈຮ່ຳຮຽນໃຫ້ມີຄວາມຮູ້ຄວາມສາມາດ, ສະຫຼາດສ່ອງໃສ ເພື່ອຈະໄດ້ພັດທະນາຊີວິດຂອງຕົນເອງ, ຄອບຄົວ ແລະ ປະເທດຊາດໃນອະນາຄົດໃຫ້ດີຂຶ້ນ. ຈາກນັ້ນ, ບັນດາຄະນະປະທານ ແລະ ພະສົງພ້ອມດ້ວຍຄະນະ ກໍໄດ້ນຳພານ້ອງນ້ອຍນັກຮຽນປູກຕົ້ນໄມ້ໃນບໍລິເວນໂຮງຮຽນ ແລະ ຮັບຊົມການສະແດງສິລະປະ, ພ້ອມທັງມອບອຸປະກອນການຮຽນ, ເຂົ້າໜົມ, ເຄື່ອງໃຊ້ ແລະ ທຶນການສຶກສາຈຳນວນໜຶ່ງ ໃຫ້ກັບໂຮງຮຽນປະຖົມສົມບູນບ້ານໂນນຂີ້ເຫຼັກ ເພື່ອນຳໃຊ້ເຂົ້າໃນການຮຽນການສອນ ແລະ ຊ່ວຍພັດທະນາການສຶກສາຂອງໂຮງຮຽນໃຫ້ດີຂຶ້ນ, ໂດຍຕາງໜ້າມອບຂອງທ່ານນາງ ວິພາວັນ ພົມວິຫານ ແລະ ພະອາຈານ ບຸນເສີຍ ເພົາພາສິດ, ຕາງໜ້າຮັບໂດຍທ່ານນາງ ວັນໄຊ ສີສົມບັດ ຜູ້ອຳນວຍການໂຮງຮຽນປະຖົມສົມບູນບ້ານໂນນຂີ້ເຫຼັກ.